ເຈົ້າ ບາດນີ້ກ່ຽວກັບລະແມ່ງທີ 10 ຂ້າພະເຈົ້າຈະຂໍນຳຢ່າງການຊົມໃຊ້ການນຳເຂົ້າຈາກຕ່າງປະເທດ ຈາກເຂດເສດຖະກິດພິເສດ ແລະ ເຂດປອດພາສີຈຳນວນໜຶ່ງໃຫ້ບັນດາທ່ານຊາບ ເພື່ອຄວາມເຂົ້າໃຈໃຫ້ເລິກເຊິ່ງຕື່ມເນາະ ເພື່ອເປັນຄູ່ມືໃນເນາະ. ຕົວຢ່າງທີໜຶ່ງນີ້ແມ່ນການອາກອນຊົມໃຊ້ຈາກການນຳໃຫຍ່ເນາະ. ສົມມຸດບໍລິສັດຈຳກັດ ຂ ດຳເນີນທຸລະກິດ ແລະ ຈຳໜ່າຍລົດໃຫຍ່ຢູ່ພາຍໃນປະເທດ. ໃນເດືອນສິງຫາ 2021 ໄດ້ນຳເຂົ້າລົດໂຕໂຍຕ້າຣີໂວ ຕູ້ລຸ້ນສູງ ຄວາມແຮງ 3000 ຊີຊີ ຈຳນວນ 70 ຄັນ, ມູນຄ່າແຈ້ງພາສີ 15,000 ໂດລາຕໍ່ຄັນ. ສົມມຸດວ່າອັດຕາແລກປ່ຽນນີ້ແມ່ນ 1 ໂດລາກີບ. ສົມມຸດອັດຕາພາສີ 30%. ວິທີຄິດໄລ່ໃຫ້ປະຕິບັດດັ່ງນີ້. ມູນຄ່າແຈ້ງພາສີກະແມ່ນມູນຄ່າ 15,000 ໂດລາ ໃຫ້ຈຳນວນ 70 ຄັນ ຄູນໃຫ້ອັດຕາແລກປ່ຽນ 9,800 ກີບ ເທົ່າກັບ 290 ລ້ານກີບ. ຄ່າພາສີຂາເຂົ້າກະແມ່ນເອົາມູນຄ່າ 10 ຕື້ 290 ຄູນໃຫ້ອັດຕາພາສີ ຈະເທົ່າກັບ 87 ລ້ານ, ອັນນັ້ນແມ່ນຄ່າພາສີເນາະ. ບາດນີ້ພື້ນຖານຄິດໄລ່ອາກອນຊົມໃຊ້ ເຮົາກະເອົາແຈ້ງພາສີ 290 ບວກໃຫ້ຄ່າພາສີ 3 ຕື້ 7 ລ້ານ 13 ຕື້ 277 ລ້ານ ພື້ນຖານຄິດໄລ່ເນາະ ແລະ ໃນອັດຕາອາກອນຊົມໃຊ້ 52% ຂອງລົດໃຫຍ່ ເທົ່າກັບ 6 ຕື້ 956 ລ້ານ 40 ພັນກີບ. ອັນນີ້ແມ່ນອາກອນຊົມໃຊ້ ແລະ ຄ່າພາສີທີ່ຕ້ອງຈ່າຍຢູ່ດ່ານນຳເຂົ້າ ໃນການນຳເຂົ້າພາຫະນະ. ບາດນີ້ໃນກໍລະນີການນຳເຂົ້າລົດດັ່ງກ່າວໄດ້ຮັບການປະຕິບັດອັດຕາພາສີສູນ ຫຼືເອີ້ນວ່າໄດ້ຮັບການຍົກເວັ້ນພາສີເນາະ, ເຮົາກະໃຫ້ຖືເອົາມູນຄ່າແຈ້ງພາສີເນາະ ເປັນພື້ນຖານຄິດໄລ່ເລີຍ. ຕົວຢ່າງ ແຈ້ງພາສີໃນຕົວຢ່າງຂ້າງເທິງກະແມ່ນເອົາມູນຄ່າຂອງລົດ 15,000 ໂດລາ ຄູນໃຫ້ຈຳນວນຄັນ ຄູນໃຫ້ປ່ຽນ ເທົ່າກັບ 10 ຕື້ 290 ລ້ານ ແລະ ມາຄູນໃຫ້ 52% ກະຈະເທົ່າກັບ 5 ຕື້ 350 ລ້ານ 8 ແສນກີບ ແມ່ນອັດຕາອາກອນຊົມໃຊ້ທີ່ຕ້ອງຈ່າຍ ກໍລະນີອັດຕາຍົກເວັ້ນອັດຕາພາສີເນາະ. ອັນນັ້ນແມ່ນຕົວຢ່າງການຄິດໄລ່ການນຳເຂົ້າລົດໃຫຍ່. ຕໍ່ໄປຕົວຢ່າງການຄິດໄລ່ອາກອນຊົມໃຊ້ຈາກການນຳເຂົ້າລົດຈັກ ກະຈະຄ້າຍຄືກັບການຄິດໄລ່ລົດໃຫຍ່ຫັ້ນແຫຼະເນາະ. ສົມມຸດບໍລິສັດຈຳກັດ ກ ດຳເນີນການນຳເຂົ້າລົດຈັກ ໃນເດືອນຕຸລາ 2021 ໄດ້ນຳເຂົ້າລົດຈັກພະລັງງານເຊື້ອໄຟ ມີຄວາມແຮງ 110 ຊີຊີ ຈຳນວນ 300 ຄັນ ໃນຮູບແບບ CBU. ຮູບແບບ CBU ໝາຍຄວາມວ່ານຳເຂົ້າເປັນຄັນສຳເລັດຮູບ ຈະບໍ່ໄດ້ແມ່ນຊິ້ນສ່ວນ ບໍ່ມີຫຍັງມາປະກອບອີກ, ນຳເຂົ້າມາແລ້ວຂາຍເລີຍເນາະ. ຄ່າແຈ້ງພາສີນີ້ 500 ໂດລາຕໍ່ຄັນ, ສົມມຸດອັດຕາພາສີ 30%, ອັດຕາແລກ 9,800 ປະຕິບັດ ກະເອົາຄ່າ ຈຳນວນຄັນຄູນໃຫ້ມູນຄ່າແຈ້ງພາສີ ແລະ ອັດຕາແລກ ຈະເທົ່າກັບຄື 470 ຄ່າພາສີ 10% ຈະເທົ່າ 141. ພື້ນຖານຄິດໄລ່ກະເອົາມູນຄ່າພາສີບວກຄ່າພາສີ ເທົ່າກັບ 111 ລ້ານ ພື້ນຖານຄິດໄລ່. ຫຼັງຈາກນັ້ນເອົາພື້ນຖານມາຄູນໃຫ້ອັດຕາອາກອນຊົມໃຊ້ລົດຈັກ 10% ກະຈະຖືກຢູ່ 100 ລ້ານ 1 ແສນກີບເນາະ. ອັນນີ້ແມ່ນສຳລັບລົດຄວາມແຮງ 110 ຊີຊີລົງມາ ທີ່ນຳເຂົ້າຮູບ CBU. ຕົວຢ່າງຕໍ່ໄປເນາະ ໄລ່ອາກອນຊົມໃຊ້ຈາກນ້ຳມັນເຊື້ອໄຟເນາະ, ອັນນີ້ກະສຳຄັນຫຼາຍ. ສົມມຸດວ່າບໍລິສັດ ກ ດຳເນີນທຸລະກິດນຳເຂົ້າເຊື້ອໄຟ ເດືອນກໍລະກົດ 2020 ໄດ້ນຳເຂົ້ານ້ຳມັນແອັດຊັງ 1 ລ້ານ 2 ແສນລິດ, ມູນຄ່າແຈ້ງພາສີ 1,679 ໂດລາຕໍ່ລິດ, ນ້ຳມັນກາຊວນ 1 ລ້ານ 5 ແສນລິດ, ມູນຄ່າແຈ້ງພາສີ 0.745 ໂດລາ, ອັດຕາແລກປ່ຽນໂດລາ 9,800 ກີບເນາະ. ອັດຕາພາສີ 15%. ກກ ຄິດໄລ່ນ້ຳມັນແອັດຊັງເນາະ ກໍເອົາມູນຄ່າແຈ້ງພາສີເນາະ ຄູນໃຫ້ຈຳນວນນຳເຂົ້າ ຄູນອັດຕາແລກປ່ຽນ ກໍຈະເທົ່າກັບ 5,504,000 ກີບເນາະ. ຄ່າພາສີ 5% ກັບ 825,375,600 ກີບ. ອັນນີ້ພື້ນຖານອາກອນຊົມໃຊ້ເນາະ ພື້ນຖານຄິດແມ່ນເອົາຄ່າແຈ້ງພາສີ ຄ່າພາສີ ຈະເທົ່າກັບພື້ນຖານຄິດ 327 ລ້ານນີ້ ແລ້ວກໍມາຄູນໃຫ້ອັດຕາອາກອນຊົມໃຊ້ຈາກນ້ຳມັນແອັດຊັງນີ້ 31% ຈະເທົ່າກັບ 1,961,642,676 ກີບ ແມ່ນອາກອນຊົມໃຊ້ນ້ຳມັນແອັດຊັງທີ່ຕ້ອງມອບດ່ານ. ຕໍ່ມາບັດນີ້ຄິດໄລ່ນ້ຳມັນ ກະຄ້າຍຄືກັນກັບນ້ຳມັນແອັດຊັງ ກະເອົາຈຳນວນລິດຄູນໃຫ້ແຈ້ງພາສີຄູນອັດຕາແລກປ່ຽນ ແລ້ວກະເອົາມາຄິດໄລ່ອັດຕາພາສີ ແລະ ອາກອນຊົມໃຊ້ທີ່ຄ້າຍ ໂຕນີ້ກະຈະບໍ່ລາຍລະອຽດ. ບັດນີ້ເນື່ອງຈາກວ່າສິນຄ້ານ້ຳມັນເຊື້ອໄຟນີ້ເປັນສິນຄ້າຍຸດທະສາດ, ສິນຄ້າຄວບຄຸມ ແລະ ເປັນສິນຄ້ານຳເຂົ້າ, ຈຶ່ງມີການກຳນົດໂຄງສ້າງລາຄາ, ພາສີ ແລະ ປະເພດອາກອນຕ່າງໆ ເປັນອັນລະອຽດໃນແຕ່ລະໄລຍະ ທີ່ມີການປ່ຽນແປງ, ປັບຂຶ້ນ ຫຼື ປັບລົງ, ເຊິ່ງກະຊວງອຸດສາຫະກຳ ແລະ ການຄ້າເປັນຜູ້ກຳນົດເນາະ. ດັ່ງນັ້ນ, ການເກັບອັດຕາອາກອນຊົມໃຊ້ ແລະ ອາກອນປະເພດອື່ນ ແມ່ນຈະອີງໃສ່ຕາຕະລາງໂຄງສ້າງລາຄານ້ຳມັນທີ່ກະຊວງອຸດສາຫະກຳ ແລະ ການຄ້າແຈ້ງອອກມາເປັນແຕ່ລະໄລຍະເນາະ ກ່ຽວກັບນ້ຳມັນເຊື້ອໄຟ. ຕໍ່ໄປເນາະ, ຕົວຢ່າງຕໍ່ໄປ ການຄິດໄລ່ອາກອນຊົມໃຊ້ຈາກເຫຼົ້າ, ເບຍ ແລະ ຢາສູບ. ຍົກໃຫ້ບັນດາທ່ານເຫັນຕື່ມເນາະ. ສົມມຸດບໍລິສັດຈຳ ຄ ເດືອນກັນຍາ 2022 ໄດ້ນຳເຂົ້າເຫຼົ້າວິສກີທີ່ມີເຫຼົ້າເກີນ 23 ໜ້ວຍ ຈຳນວນແກັດ, ແກັດໜຶ່ງມີ 12 ແກ້ວ, ມູນຄ່າແຈ້ງພາສີ 50 ໂດລາ. ເບຍປອງເກັນເຫຼົ້າ 0.5 ຈຳນວນ 1,000 ແກັດ ມີປອງຕໍ່ແກັດ, ມູນຄ່າແຈ້ງ 5.5 ຕໍ່ແກັດ. ຢາສູບເປັນຊອງ 150 ແກັດ, ມູນຄ່າພາສີ 5 ໂດລາ. ສ່ວນອັດຕາພາສີ 35% ສຳລັບເຫຼົ້າ, 30% ສຳລັບເບຍ, 40% ສຳລັບຢາສູບ. ອັດຕາແລກປ່ຽນ 9,800 ກີບຕໍ່ 1 ໂດລາ. ວິທີຄິດໄລ່ເນາະ, ຂໍເຫຼົ້າວິສກີນີ້ກະ ເຮົາກະເອົາມູນຄ່າອັນນຳເຂົ້າເນາະ, ຈຳນວນນຳເຂົ້າ 100 ແກັດ ຄູນໃຫ້ມູນຄ່າແຈ້ງພາສີ 150 ໂດລາຕໍ່ແກັດ ຄູນອັດຕາແລກປ່ຽນ ກໍຈະເທົ່າກັບ 140 ກີບ ແລະ ເອົາມູນຄ່າແຈ້ງພາສີມາຄູນໃຫ້ພາສີ 35% ກໍຈະເທົ່າກັບ 51,450,000 ກີບ. ການຄິດໄລ່ອາກອນໃຊ້ຂໍ້ນຳເຂົ້າ ແມ່ນເອົາຄິດໄລ່ມູນຄ່າແຈ້ງພາສີບວກໃຫ້ຄ່າພາສີ ເປັນພື້ນຖານຄິດໄລ່ ອສ ແລະ ເອົາພື້ນຖານຄິດໄລ່ມາຄູນໃຫ້ອັດຕາອາກອນຊົມໃຊ້ຈາກເຫຼົ້າ 80% ກໍຈະຖືກເສຍ 158,760,000 ກີບ ສຳລັບເຫຼົ້າວິສກີ. ຂໍການຄິດໄລ່ເບຍເນາະ, ມູນຄ່າແຈ້ງພາສີສຳລັບເບຍກະຄືກັນກັບ ຄ້າຍຄືກັນກັບເຫຼົ້າເນາະ, ເອົາຈຳນວນມູນຄ່າແຈ້ງພາສີ ແລະ ອັດຕາແລກປ່ຽນຄູນກັນທັງໝົດສາມຢ່າງ ຈະເທົ່າກັບ 70,700,000 ກີບ ແມ່ນມູນຄ່າແຈ້ງພາສີ ແລະ ມາຄູນໃຫ້ອັດຕາພາສີ 30% ເທົ່າກັບ 21 ລ້ານກີບ. ພື້ນຖານຄິດໄລ່ຊົມໃຊ້ກະເອົາມູນຄ່າແຈ້ງພາສີບວກຄ່າພາສີເປັນພື້ນຖານຄິດໄລ່ ແລ້ວມາຄູນໃຫ້ອັດຕາອາກອນຊົມໃຊ້ 60% ຂອງເບຍ ຈະເທົ່າກັບ 54,654,600 ກີບ ທີ່ຕ້ອງມອບຢູ່ດ່ານເນາະ. ຂໍ້ ຂ ກ່ຽວກັບການຄິດໄລ່ຢາສູບເນາະ, ກະເອົາຈຳນວນນຳເຂົ້າຄູນໃຫ້ມູນຄ່າແຈ້ງພາສີ ແລະ ອັດຕາແລກປ່ຽນ ຈະໄດ້ພື້ນຖານ ຈະໄດ້ມູນຄ່າແຈ້ງພາສີ ແລ້ວເອົາ ມູນຄ່າແຈ້ງພາສີມາຄູນໃຫ້ອັດຕາພາສີສຳລັບຢາສູບ 40% ຈະເທົ່າກັບ 49,980,000 ກີບ. ພື້ນຖານຄິດໄລ່ອາກອນຊົມໃຊ້ຢູ່ຂອດນຳເຂົ້າແມ່ນກະເອົາມູນຄ່າແຈ້ງພາສີ 124,950,000 ບວກໃຫ້ຄ່າພາສີ 49,980,000 ຈະໄດ້ເປັນພື້ນຖານຄິດໄລ່ອາກອນຊົມໃຊ້ ແລະ ມາຄູນໃຫ້ອັດຕາອາກອນຊົມໃຊ້ຢາສູບ 57% ຈະໄດ້ອາກອນຊົມໃຊ້ທີ່ຕ້ອງມອບແມ່ນ 99,710,100 ກີບ. ຜູ້ປະກອບການຈະຕ້ອງໄດ້ມອບຢູ່ດ່ານນຳເຂົ້າເນາະ. ວັນນີ້ຂ້າພະເຈົ້າຂໍສະເໜີຕົວຢ່າງການຄິດໄລ່ນຳເຂົ້າສິນຄ້າຈາກເຂດເສດຖະກິດພິເສດ ຫຼື ເຂດປອດພາສີເນາະ. ໂຕນີ້ກະຈະແຕກຕ່າງກັບການຄິດໄລ່ຢູ່ດ່ານນຳເຂົ້າໜ້ອຍໜຶ່ງ. ຄືເວົ້ານະ ເຂດເສດຖະກິດ ຫຼື ເຂດປອດພາສີ ແມ່ນເຮົານິຍາມວ່າເປັນປະເທດໜຶ່ງເນາະ ແຕ່ວ່ານອນຢູ່ໃນ ສປປ ລາວ. ການນຳ ຈະຄືການນຳເຂົ້າຈາກຕ່າງປະເທດ. ຕົວຢ່າງການຄິດໄລ່ສິນຄ້າປະເພດເຄື່ອງດື່ມເນາະ, ສົມມຸດວ່າບໍລິສັດແສງສະຫວ່າງຈຳກັດ ສ້າງຕັ້ງວິສາຫະກິດຢູ່ໃນເຂດເສດຖະກິດພິເສດ ໃນເດືອນມິຖຸນາ 2021 ໄດ້ສົ່ງສິນຄ້າປະເພດເຄື່ອງດື່ມຊູກຳລັງອອກຈາກເຂດເສດຖະກິດພິເສດ ມາຈຳໜ່າຍຢູ່ ສປປ ລາວເນາະ ຈຳນວນ 15,000 ແກັດ. ລາຄາເອກະສານນຳສົ່ງສິນຄ້າເນາະ, ເອກະສານນີ້ກະເຈົ້າໜ້າທີ່ເຮົາຈະກວດນີ້ມີສັນຍາຊື້ຂາຍ ຫຼືວ່າໃບເກັບເງິນຂອງບໍລິສັດທີ່ຕັ້ງຢູ່ເຂດນັ້ນເປັນຫຼັກໃນການຄິດໄລ່ເນາະ. ຖືວ່າແມ່ນ 45,000 ກີບຕໍ່ແກັດ. ສົມມຸດວ່າອັດຕາພາສີ 15%, ວິທີຄິດໄລ່ໃຫ້ປະຕິບັດດັ່ງນີ້. ມູນຄ່າແຈ້ງພາສີແມ່ນເອົາຈຳນວນ 15,000 ແກັດມາຄູນໃຫ້ລາຄາ 45,000 ກີບຕໍ່ແກັດ ຈະຕົກເປັນມູນຄ່າ 675 ລ້ານ. ຄ່າພາສີແມ່ນ 15% ກໍເອົາ 675 ລ້ານມາຄູນໃຫ້ອັດຕາ 15 ຈະເທົ່າກັບ 101,250,000 ກີບ ແມ່ນຄ່າພາສີທີ່ຕ້ອງມອບເນາະ. ອັນນີ້ພື້ນຖານຄິດໄລ່ອາກອນຊົມໃຊ້ ກໍຈະເອົາມູນຄ່າແຈ້ງພາສີບວກໃຫ້ຄ່າພາສີ ຈະໄດ້ພື້ນຖານຄິດໄລ່ 776,250,000 ກີບ ແລ້ວມາຄູນໃຫ້ອັດຕາອາກອນຊົມໃຊ້ຂອງເຄື່ອງດື່ມຊູກຳລັງຫັ້ນ 12% ຈະເທົ່າກັບ 93,150,000 ກີບ ແມ່ນອາກອນຊົມໃຊ້ຕ້ອງມອບກ່ອນຈະນຳສິນຄ້າອອກຈາກເຂດເສດຖະກິດເນາະ. ຕໍ່ໄປແມ່ນ ຂໍຍົກອີກຕົວຢ່າງໜຶ່ງເນາະ ແມ່ນການຄິດໄລ່ກ່ຽວກັບເຄື່ອງສຳອາງ. ສົມມຸດບໍລິສັດ ATK ສ້າງຕັ້ງວິສາຫະກິດຢູ່ໃນເຂດເສດຖະກິດພິເສດ ໃນເດືອນກໍລະກົດ 2022 ໄດ້ນຳສົ່ງສິນຄ້າປະເພດເຄື່ອງສຳອາງອອກນອກເຂດເສດຖະກິດມາຈຳໜ່າຍຢູ່ໃນ ສປປ ລາວເນາະ. ມູນຄ່າໃນເອກະສານສັນຍາຊື້ຂາຍ ຫຼື ໃບເກັບເງິນຂອງບໍລິສັດແມ່ນ 550 ລ້ານກີບ. ສົມມຸດວ່າອັດຕາພາສີ 20% ຂອງເຄື່ອງສຳອາງ. ວິທີຄິດໄລ່ອາກອນຊົມໃຊ້ໃຫ້ປະຕິບັດດັ່ງນີ້. ຄ່າພາສີເນາະ ມູນຄ່າສິນຄ້ານຳອອກແມ່ນ 550 ລ້ານ ມາຄູນໃຫ້ອັດຕາພາສີ 20% ຈະເທົ່າກັບ 110 ລ້ານກີບ ແມ່ນຄ່າພາສີຕ້ອງຈ່າຍ. ບາດນີ້ພື້ນຖານຄິດໄລ່ອາກອນຊົມໃຊ້ກໍເອົາມູນຄ່າແຈ້ງພາສີບວກໃຫ້ຄ່າພາສີ ຈະໄດ້ພື້ນຖານ 660 ລ້ານ ແລະ ເອົາພື້ນຖານຄິດໄລ່ມາຄູນໃຫ້ອັດຕາເຄື່ອງສຳອາງ, ອັດຕາອາກອນຊົມໃຊ້ຈາກເຄື່ອງສຳອາງ 25% ແມ່ນຈະເທົ່າກັບ 165 ລ້ານກີບ ແມ່ນອາກອນຊົມໃຊ້ທີ່ຕ້ອງມອບກ່ອນນຳເຄື່ອງສຳອາງດັ່ງກ່າວອອກຈາກເຂດເສດຖະກິດພິເສດມາຈຳໜ່າຍຢູ່ພາຍໃນປະເທດລາວ. ນັ້ນແມ່ນຂ້າພະເຈົ້າສະເໜີຕົວຢ່າງກ່ຽວກັບການນຳເຂົ້າສິນຄ້າມາແຕ່ຕ່າງປະເທດ ແລະ ການນຳສິນຄ້າອອກຈາກເຂດເສດຖະກິດເນາະ. ອັນນີ້ຕົວຢ່າງທີ່ຂ້າພະເຈົ້າຈະຍົກສຸດທ້າຍແມ່ນຂໍຍົກຕົວຢ່າງການຄິດໄລ່ອາກອນຊົມໃຊ້ສິນຄ້າທີ່ຜະລິດຢູ່ພາຍໃນປະເທດ ບາດນີ້ນະເນາະ, ຜະລິດ ຫຼື ປະກອບເພື່ອຈຳໜ່າຍໃຫ້ລູກຄ້າຢູ່ພາຍໃນປະເທດລາວນີ້. ຂໍເວົ້ານິຍາມເນາະ, ພື້ນຖານຄິດໄລ່ອາກອນຊົມໃຊ້ສຳລັບສິນຄ້າທີ່ຜະລິດ ຫຼື ປະກອບຢູ່ພາຍໃນປະເທດເພື່ອຈຳໜ່າຍ ຫຼື ຂາຍໃຫ້ຜູ້ທີ່ເປັນລູກຄ້າທົ່ວໄປ ທີ່ເປັນຜູ້ຊົມໃຊ້, ລວມທັງສິນຄ້າທີ່ໄດ້ຮັບອະນຸຍາດຄິດໄລ່ ແລະ ເກັບ ອາກອນຊົມໃຊ້ໃນເວລາຂາຍຢູ່ພາຍໃນປະເທດ ແມ່ນເອົາລາຄາຂາຍຍົກອອກຈາກໂຮງງານ ຫຼື ບ່ອນຜະລິດ, ບ່ອນປະກອບ ຫຼື ລາຄາຂາຍສຳລັບສິນຄ້ານຳເຂົ້າທີ່ບໍ່ລວມມີອາກອນຊົມໃຊ້ເທື່ອເນາະ, ທີ່ບໍ່ລວມມີອາກອນຊົມໃຊ້ ແລະ ອາກອນມູນຄ່າເພີ່ມເທື່ອ. ໝາຍຄວາມວ່າລາຄາຂາຍຍົກອອກຈາກໂຮງງານເນາະ ລວມຕົ້ນທຶນ ແລະ ກຳໄລລວມ. ດັ່ງນັ້ນ ອາກອນຊົມໃຊ້ທີ່ຄິດໄລ່ເກັບບົນພື້ນຖານທີ່ຂາຍພາຍໃນປະເທດ ຕ້ອງມອບເຂົ້າງົບປະມານແຫ່ງລັດທັງໝົດ ແລະ ບໍ່ອະນຸຍາດໃຫ້ຜູ້ສະໜອງ ຫຼື ຜູ້ຂາຍນຳມາລົງເປັນລາຍຈ່າຍດ້ານສ່ວຍສາອາກອນໄດ້, ເນື່ອງຈາກວ່າອາກອນຊົມໃຊ້ດັ່ງກ່າວແມ່ນເກັບນຳຜູ້ຊື້ໂດຍກົງ, ບໍ່ກ່ຽວຂ້ອງກັບຕົ້ນ ຫຼື ຜູ້ສະໜອງ ຫຼື ຜູ້ຂາຍເນາະ. ໂຕນີ້ຖືວ່າອາກອນມູນຄ່າເພີ່ມ, ອາກອນຊົມໃຊ້ ແລະ ອາກອນມູນຄ່າເພີ່ມທີ່ຂາຍຢູ່ພາຍໃນນີ້ ໄດ້ຄິດໄລ່ ແລະ ມອບນີ້ ຈະບໍ່ໃຫ້ອະນຸຍາດໃຫ້ລົງເປັນລາຍຈ່າຍດ້ານສ່ວຍສາອາກອນໄດ້. ໂຕນີ້ແມ່ນຈະກ່ຽວກັບການລົງບັນຊີພຸ້ນເນາະ, ໂຕນີ້ແຕ່ຂ້າພະເຈົ້າຂໍຍົກນິຍາມໃຫ້ຮັບຮູ້ນຳຊື່ໆ. ສ່ວນລາຍຮັບຂອງຜູ້ສະໜອງ ຫຼື ຜູ້ຂາຍ ແມ່ນໃຫ້ຖືເອົາມູນຄ່າສະໜອງ ຫຼື ຜູ້ຂາຍທີ່ບໍ່ລວມອາກອນຊົມໃຊ້ ແລະ ບໍ່ລວມອາກອນມູນຄ່າເພີ່ມ. ໂຕນີ້ແມ່ນເອົາໃຫ້ສາມາດຂຽນລົງເປັນລາຍຮັບໄດ້, ແຕ່ບໍ່ໃຫ້ລວມເອົາອາກອນສອງປະເພດນີ້ມາເຂົ້ານຳ. ຕົວຢ່າງເນາະ, ຂໍຍົກຕົວຢ່າງ ຕົວຢ່າງໜຶ່ງເນາະ, ການຄິດໄລ່ ສົມມຸດວ່າໂຮງງານຜະລິດເຄື່ອງດື່ມຍີ່ຫໍ້ໜຶ່ງ ສ້າງຕັ້ງວິສາຫະກິດຕາມກົດໝາຍຂອງ ສປປ ລາວ ໃນຮູບການເປັນບໍລິສັດຈຳກັດຜູ້ດຽວ ໃນເດືອນກັນຍາ 2021 ໄດ້ຂາຍເຄື່ອງດື່ມຊູກຳລັງໃຫ້ລູກຄ້າທັງໝົດ 30,000 ແກັດ ໃນລາຄາບໍ່ລວມມີອາກອນ ແລະ ອາກອນເພີ່ມ 100,000 ກີບຕໍ່ແກັດເນາະ ແລະ ໄດ້ໃຫ້ເປັນຂອງແຖມໃນຖານະລູກຄ້າປະຈຳຈຳນວນ 50 ແກັດ, ເຊິ່ງຂອງແຖມ 50 ແກັດນີ້ ລາຄາຕົ້ນທຶນການຜະລິດແມ່ນ 60,000 ກີບ. ວິທີຄິດໄລ່ໃຫ້ປະຕິບັດດັ່ງນີ້ເນາະ. ພື້ນຖານຄິດໄລ່ອາກອນຊົມໃຊ້ສຳລັບຂາຍໃຫ້ລູກຄ້າແມ່ນ 30,000 ແກັດ ຄູນໃຫ້ມູນຄ່າ 100,000 ກີບຕໍ່ແກັດ ຈະເທົ່າກັບ 3 ຕື້ກີບ. ອາກອນຊົມໃຊ້ທີ່ຈະເກັບຈາກລູກຄ້ານີ້ແມ່ນເອົາ 3 ຕື້ກີບມາຄູນໃຫ້ອັດຕາອາກອນຊົມໃຊ້ຈາກເຄື່ອງດື່ມຊູກຳລັງ 10 ຈະເທົ່າກັບ 360 ລ້ານກີບ. ພື້ນຖານຄິດໄລ່ອາກອນຊົມໃຊ້ສຳລັບຂອງແຖມ, ບາດນີ້ຂອງແຖມມັນມູນຄ່າຈະຕ່າງກັບອັນນ່າ ສິນຄ້າທີ່ຂາຍເນາະ, ກະ 50 ແກັດຄູນໃຫ້ມູນຄ່າ 1,000 ກີບ ຈະເທົ່າກັບ 3 ລ້ານກີບ. ອາກອນຊົມໃຊ້ເກັບໄດ້ຈາກການແຖມແມ່ນ 3 ລ້ານກີບ ຄູນໃຫ້ອັດຕາ 12% ເນາະ ເທົ່າກັບ 360,000 ກີບ. ຄືວ່າຂອງແຖມນີ້ກໍຕ້ອງໄດ້ຄິດໄລ່ເນາະ, ບໍ່ແມ່ນວ່າໃຫ້ລ້າແລ້ວຈະບໍ່ຖືກຄິດໄລ່, ຂອງແຖມກໍຖືກຄິດໄລ່ອາກອນຊົມໃຊ້ຄືກັນ. ບາດນີ້ລວມອາກອນຊົມໃຊ້ຕ້ອງມອບສຳລັບການຂາຍນີ້ແມ່ນ 360 ລ້ານກີບ ແລະ ອາກອນຊົມໃຊ້ຈາກຂອງແຖມນີ້ແມ່ນ 360,000 ກີບ ຈະເທົ່າກັບລວມທັງໝົດ 360,360,000 ກີບ. ໂຕນີ້ສະເພາະຕົວຢ່າງນີ້ແມ່ນຄວາມຮັບຜິດຊອບໃນການຄຸ້ມຄອງເກັບຂອງເຈົ້າໜ້າທີ່ສ່ວຍສາອາກອນ, ແຕ່ຂ້າພະເຈົ້າຂໍຍົກໃຫ້ອັນນ່າ ບັນດາທ່ານຮັບຊາບນຳຊື່ໆເນາະ ເພື່ອເປັນຄວາມຮູ້ເສີມ ຫຼືວ່າໃຫ້ເຮົາໄດ້ເນາະ. ທີ່ຜ່ານມາຫັ້ນເນາະ ໃນໂລແມງທີ 10 ແມ່ນຂ້າພະເຈົ້າຍົກຕົວຢ່າງທັງສາມຂອດ ນຳເຂົ້າຈາກຕ່າງປະເທດ, ການນຳອອກ ຫຼືວ່າການນຳເຂົ້າຈາກເຂດເສດຖະກິດເຂົ້າມາຂາຍຢູ່ພາຍໃນປະເທດລາວເຮົາ ແລະ ການຄິດໄລ່ຕົວຢ່າງການຂາຍຢູ່ພາຍໃນປະເທດເນາະ, ການຜະລິດ ແລະ ການຂາຍຢູ່ພາຍໃນປະເທດຫັ້ນ ກໍໃຫ້ບັນດາທ່ານໄດ້ຄົ້ນຄວ້າສຶກສາເນາະ. ບາດນີ້ຕໍ່ມາແມ່ນໂລແມງທີ 11 ກ່ຽວກັບມາດຕະການປັບໃໝຕໍ່ຜູ້ລະເມີດ ກ່ຽວກັບອາກອນຊົມໃຊ້ເນາະ ທີ່ນອນຢູ່ໃນມາດຕາ 38 ຂອງກົດໝາຍອາກອນຊົມໃຊ້. ອັດຕາປັບໃໝນີ້ສຳລັບຜູ້ລະເມີດລະບຽບການກ່ຽວກັບອາກອນຊົມໃຊ້ ຈະຖືກປັບໃໝຕາມແຕ່ກໍລະນີດັ່ງນີ້ເນາະ. ໜຶ່ງ ປັບໃໝກີບຕໍ່ຄັ້ງ ສຳລັບການບໍ່ປະກອບເລກປະຈຳຕົວຜູ້ເສຍອາກອນໃສ່ຟອມການແຈ້ງ. ສອງນີ້ແມ່ນປັບໃໝ 500,000 ກີບ ສຳລັບການແຈ້ງຊັກຊ້າບໍ່ຖືກເວລາເນາະ. ສາມແມ່ນ 1 ລ້ານກີບ ຕໍ່ການເລັ່ງທວງຄັ້ງທີໜຶ່ງ ສຳລັບການບໍ່ສະໜອງຂໍ້ມູນໃຫ້ກັບວຽກງານອາກອນຊົມໃຊ້. ກະຈະຕິດພັນກັບວຽກງານກວດກາໄລ່ລຽງພຸ້ນເນາະ. ສີ່ ປັບໃໝ 1,500,000 ກີບຕໍ່ຄັ້ງ ສຳລັບການບໍ່ແຈ້ງເສຍອາກອນຊົມໃຊ້ ຕາມທີ່ກຳນົດໄວ້ໃນກົດໝາຍອາກອນຊົມໃຊ້ເນາະ. ກໍລະນີບໍ່ແຈ້ງເສຍເນາະ ຜູ້ປະກອບການບໍ່ໄດ້ແຈ້ງເສຍ ທັງໆທີ່ມີລາຍຮັບຈາກການຈຳໜ່າຍສິນຄ້າຢູ່ ແຕ່ບໍ່ແຈ້ງນີ້ເນາະ ແມ່ນຖືກປັບໃໝແສນກີບ. ຂໍ້ທີຫ້ານີ້ແມ່ນປັບໃໝ 3 ລ້ານກີບຕໍ່ຄັ້ງ ສຳລັບການບໍ່ແຈ້ງໃນການປ່ຽນແປງຂໍ້ມູນວິສາຫະກິດ ເປັນຕົ້ນ ການຍ້າຍທີ່ຕັ້ງ ຫຼື ການປ່ຽນຊື່ບໍລິສັດ ຫຼື ຊື່ເຈົ້າຂອງ ເຮົາບໍ່ແຈ້ງແກ່ເຈົ້າໜ້າທີ່ຄືນ ນີ້ແມ່ນເຮົາຈະຖືກປັບໃໝ 3 ລ້ານກີບຕໍ່ຄັ້ງເນາະ. ຫົກ ປັບໃໝ 50% ຂອງມູນຄ່າອາກອນຊົມໃຊ້ທີ່ແຈ້ງເສຍບໍ່ຖືກຕ້ອງຕາມຄວາມເປັນຈິງ ຫຼື ແຈ້ງບໍ່ຄົບເນາະ ຈະຖືກປັບໃໝ 50% ຂອງມູນຄ່າອາກອນຊົມໃຊ້ ພາຍຫຼັງທີ່ເຈົ້າໜ້າທີ່ເຮົາກວດກາເຫັນເນາະ. ເຈັດ ແມ່ນປັບໃໝ 0.1% ຕໍ່ມື້ ຂອງຈຳນວນອາກອນທີ່ແຈ້ງມອບຊັກຊ້າ. ຖືວ່າຖ້າເຮົາກຳນົດວ່າແຈ້ງບໍ່ໃຫ້ກາຍວັນທີ 20 ຂອງເດືອນ, ແຕ່ວ່າເຮົາກາຍກຳນົດ ແມ່ນຈະເອົາມູນຄ່າທີ່ຕ້ອງແຈ້ງອາກອນຫັ້ນມາຄູນ 0.1% ຕໍ່ວັນ. ຖືກຈັກວັນກໍ ຫຼາຍ 0.1 ນີ້ ເຮົາກາຍໄປຈັກວັນກໍຈະຖືກມອບຄ່າປັບໃໝເທົ່ານັ້ນເນາະ. ແປດ ສຳລັບການຄ້າງມອບແມ່ນຈະຖືກປັບໃໝ 30% ຂອງການເລັ່ງທວງຄັ້ງທີໜຶ່ງ, 60% ສຳລັບການເລັ່ງທວງຄັ້ງທີສອງ ແລະ 100% ຂອງມູນຄ່າທີ່ຕ້ອງແຈ້ງຫັ້ນ ສຳລັບການເລັ່ງທວງຄັ້ງທີສາມ. ຖ້າຫາກວ່າເຈົ້າໜ້າທີ່ສ່ວຍສາອາກອນ ຫຼື ເຈົ້າໜ້າທີ່ທີ່ຖືກມອບໝາຍໄດ້ເລັ່ງທວງອາກອນດັ່ງກ່າວກາຍສາມຄັ້ງແລ້ວເນາະ, ແຕ່ຜູ້ປະກອບການຍັງບໍ່ໃຫ້ການຮ່ວມມື ຫຼື ບໍ່ມອບອາກອນ ແລະ ຄ່າປັບໃໝທີ່ຄິດໄລ່ຫັ້ນ ແມ່ນຈະຖືກໂຈະ ແລະ ຖອນທະບຽນການດຳເນີນທຸລະກິດ ແລະ ລົງໂທດຕາມກົດໝາຍໄປແຕ່ລະຂັ້ນເນາະ. ອັນນີ້ແມ່ນກ່ຽວກັບມາດຕະການປັບໃໝ ກໍຂໍຍົກໃຫ້ທາງບັນດາທ່ານທີ່ຮັບຊົມ ແລະ ຮັບຟັງນັ້ນໄດ້ກຳໄດ້ລາຍລະອຽດ ແລະ ໃຫ້ມັນເລິກເຊິ່ງກວ່າເກົ່າເນາະ. ຕຳແໜ່ງທີ 12 ຖືວ່າແມ່ນຫົວຂໍ້ນຳສະເໜີສຸດທ້າຍແລ້ວ ກ່ຽວກັບບົດບັນຍັດສຸດທ້າຍ ທີ່ກຳນົດໄວ້ໃນມາດຕາ 39 40 41 ຂອງກົດໝາຍວ່າດ້ວຍອາກອນຊົມໃຊ້ເນາະ. ອັນທີໜຶ່ງແມ່ນກ່ຽວກັບການປ່ຽນແປງອັດຕາເນາະ. ໃນກໍລະນີຮີບດ່ວນຕ້ອງປັບປຸງປ່ຽນແປງອັດຕາອາກອນຊົມໃຊ້ ເພື່ອໃຫ້ສອດຄ່ອງກັບການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນແຕ່ລະໄລຍະ, ລັດຖະບານມີສິດຄົ້ນຄວ້ານຳສະເໜີຄະນະປະຈຳສະພາແຫ່ງຊາດພິຈາລະນາ ນຳສະເໜີຕໍ່ປະທານປະເທດອອກລັດຖະບັນຍັດໃຊ້ເປັນທາງການຊົ່ວຄາວ. ຫຼັງຈາກນັ້ນ, ຄະນະປະຈຳສະພາແຫ່ງຊາດຕ້ອງລາຍງານກອງປະຊຸມສະພາເທື່ອຖັດໄປເນາະ. ໂຕນີ້ວ່າກົນໄກຂັ້ນຕອນການທີ່ຈະປ່ຽນແປງອັດຕາໄດ້ ຕ້ອງແມ່ນຜ່ານຂັ້ນຕອນດັ່ງກ່າວ. ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງອື່ນບໍ່ມີສິດປ່ຽນແປງອັດຕາອາກອນຊົມໃຊ້ໄດ້ ນອກຈາກຜ່ານຂັ້ນຕອນທີ່ໄດ້ກ່າວມາຫັ້ນເນາະ. ສອງ ການຈັດຕັ້ງປະຕິບັດ. ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຜູ້ຈັດຕັ້ງປະຕິບັດກົດໝາຍສະບັບນີ້ ຫຼືວ່າກົດໝາຍອາກອນຊົມໃຊ້ນີ້ເນາະ. ກ່ຽວກັບຜົນສັກສິດ, ກົດໝາຍສະບັບນີ້ມີຜົນສັກສິດຈາກປະທານປະເທດອອກດຳລັດປະກາດໃຊ້ນັບແຕ່ວັນທີ 1 ມັງກອນ 2020 ເປັນຕົ້ນມາ ແລະ ພາຍຫຼັງໄດ້ລົງຈົດໝາຍເຫດທາງລາຊະການ 15 ວັນແລ້ວ, ຖືວ່າປັດຈຸບັນນີ້ເຮົາກະໄດ້ນຳໃຊ້ມາແຕ່ວັນທີ 1 ເດືອນ 1 2020 ແລະ ການປ່ຽນແປງອັດຕາ ເຮົາຈະເລີ່ມນຳໃຊ້ອັດຕາໃໝ່ທີ່ໄດ້ກ່າວມາຜ່ານມາຫັ້ນ ໃນວັນທີ 1 ມັງກອນ 2022 ແມ່ນຈະເລີ່ມນຳໃຊ້ອັດຕາໃໝ່ຕາມກົດໝາຍວ່າດ້ວຍການປັບປຸງບາງມາດຕາເນາະ. ເຊິ່ງໃນນີ້ຫັ້ນ ທາງກົມສ່ວຍສາອາກອນກໍຈະໄດ້ແຈ້ງຫາບັນດາກົມກ່ຽວຂ້ອງ ໂດຍສະເພາະແມ່ນກົມພາສີພວກເຮົານີ້ ເພື່ອຮັບຮູ້ ແລະ ໃຫ້ທາງກົມພາສີອອກຄຳແນະນຳໃຫ້ເຈົ້າໜ້າທີ່ທີ່ປະຈຳຢູ່ດ່ານຕື່ມ ເພື່ອຮັບຮູ້ໃນການປ່ຽນແປງ ແລະ ໄດ້ຄິດໄລ່ອັດຕາໃໝ່ຂອງອາກອນຊົມໃຊ້ນີ້ເນາະ. ຂໍ້ກຳນົດບົດບັນຍັດໃດທີ່ຂັດກັບກົດໝາຍສະບັບນີ້ລ້ວນແຕ່ຖືກຍົກເລີກເນາະ. ໂຕນີ້ກໍແມ່ນຜົນສັກສິດສຸດທ້າຍເນາະ. ມາຮອດນີ້ເນາະ ການນຳສະເໜີວຽກງານອາກອນຊົມໃຊ້ຂອງຂ້າພະເຈົ້າກໍໄດ້ສິ້ນສຸດລົງແຕ່ພຽງເທົ່ານີ້ເນາະ. ການນຳສະເໜີໃນຄັ້ງນີ້ ຖ້າວ່າມີສິ່ງໃດທີ່ເຫັນວ່າຍັງຂາດຕົກບົກຜ່ອງ ແລະ ບໍ່ຄົບຖ້ວນ ຫຼື ການບັນລະຍາຍຍັງບໍ່ທັນຈະແຈ້ງປະການໃດ ກໍຂໍອະໄພມາໃນບັນດາທ່ານມາ ນະ ທີ່ນີ້ດ້ວຍເນາະ. ຫວັງວ່າບົດຮຽນກ່ຽວກັບອາກອນຊົມໃຊ້ທີ່ໄດ້ນຳສະເໜີໃນຄັ້ງນີ້ ຈະມີຜົນປະໂຫຍດໃຫ້ແກ່ການປະຕິບັດວຽກງານຂອງທ່ານບໍ່ຫຼາຍກໍໜ້ອຍ ແລະ ຂ້າພະເຈົ້າຂໍອວຍພອນໃຫ້ບັນດາທ່ານທີ່ຕິດຕາມການຮັບຊົມ ແລະ ຮັບຟັງການບັນຍາຍໃນຄັ້ງນີ້ ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດ ແລະ ມີຄວາມກ້າວໜ້າໃນການປະຕິບັດໜ້າທີ່ວຽກງານຂອງທ່ານຍິ່ງໆຂຶ້ນໄປ. ຂໍຂອບໃຈ ແລະ ຂ້າພະເຈົ້າຂໍຈົບການບັນຍາຍພຽງເທົ່ານີ້ເນາະ. ຂໍຂອບໃຈ.